ເປີດຄລິບມາ ຄລິບນີ້ກໍຊິລາກກະເປົາໄປທ່ຽວກ່ອນຈຸເຈົ້າ. ຄົນອື່ນໄປທ່ຽວກ່ອນປີໃໝ່ ແຕ່ວ່າເຮົາໄປທ່ຽວຫຼັງປີໃໝ່. ມື້ນີ້ກໍຊິພາກັນອອກເດີນທາງແຕ່ເຊົ້າ ເບິ່ງຕາເວັນຍັງແຍງຕາ. ຖະໜົນຫົນທາງມື້ນີ້ກໍຖືວ່າໂລ່ງເລີຍ ລົດບໍ່ຕິດ. ຂັບລົດມາຊົ່ວໂມງໜຶ່ງກໍຮອດບ່ອນຫຼິ້ນແລ້ວ. ມື້ນີ້ເຮົາຈະມາຫຼິ້ນຢູ່ສັດຕະຫີບ ຊົນບູລີ. ພໍມາຮອດເຮົາກໍຊິໄປຊອກຫາຄາເຟນັ່ງກ່ອນ. ມື້ນີ້ເຮົາຊິມານັ່ງຄາເຟຢູ່ກາງທະເລຊົນບູລີ ບາງສະເຫຼ. ລະທາງຍ່າງໄປຫັ້ນກໍມີປານ້ອຍຫຼາຍໆເດ້ຈຸເຈົ້າ. ອັນນີ້ກໍຖ່າຍຄລິບມາໃຫ້ເບິ່ງ ແຕ່ວ່າບໍ່ຮູ້ວ່າປານີ້ຊື່ປາຫຍັງ. ພໍມາຮອດຄາເຟກໍຍັງບໍ່ມີຄົນເລີຍ ເຮົາມາເປັນລູກຄ້າຄົນແລກ ເພາະວ່າເຂົາເຈົ້າເປີດ 10 ໂມງຫັ້ນນະ. ພໍມາຮອດເຮົາກໍສັ່ງຊາກາເຟມາກິນຄົນລະຈອກ ແລ້ວກໍລົມກັນຫົວມ່ວນອິກໆອ້ອຍໆຢູ່ຫັ້ນລະ. ແຕ່ພໍຮອດ 11 12 ໂມງຄົນກໍຫຼາຍ ແລ້ວເຮົາກໍຊິພາກັນອອກມາກິນເຂົ້າສວຍ ລະຫິວເຂົ້າແລ້ວເດ້. ກໍຊິພາກັນມາກິນຢູ່ຮ້ານອາຫານຊີຟູດ. ເບິ່ງແມ່ຈຸເຈົ້າ ວັດຖຸດິບເຂົາເຈົ້າຄືສົດແຮງ.ຂາດບໍ່ໄດ້ເລີຍທີ່ຈະສັ່ງກໍຄືຕ້ອງມີເມນູສົ້ມຕຳ. ມື້ນີ້ສັ່ງຕຳທະເລ ແລ້ວກໍປາກະພົງທອດນ້ຳປາ, ປາໝຶກຜັດໄຂ່ເຄັມ ແລ້ວກໍເຂົ້າຜັດທະເລ. ແລະອັນນີ້ກໍຄືບັນຍາກາດວິວທະເລ ເຂົາເຈົ້າກໍຊິພາກັນຂີ່ເຈັດສະກີ. ຈຸເຈົ້າເບິ່ງແມ່ນ້ຳທະເລນະ ມັນເປັນສອງສີ ມັນມີສີຟ້າເຂັ້ມ ແລ້ວກໍສີຟ້າອ່ອນ. ກິນເຂົ້າແລ້ວແລ້ວກໍຊິພາກັນມາເຊັກອິນເຂົ້າຫ້ອງພັກເລີຍ. ມື້ນີ້ຈຸຂ້ອຍເປັນຜູ້ປະສົບໄພຂະໜາດ. ຕອນແລກຈອງຫ້ອງພັກຕິດທະເລເນາະ ວ່າຊິຕຶກເບັດກິນປາໝຶກສົດໆຫັ້ນນະ. ບາດຊິໄປເຊັກອິນເຂົ້າພັກ ພະນັກງານລະວ່າບໍ່ມີຊື່ຈອງວ່າຊັ້ນ. ເພາະວ່າເຮົາຈອງຫ້ອງຜ່ານແອັບແອັບໜຶ່ງ ລະຫ້ອງມັນເຕັມ ລະເຂົາເຈົ້າບໍ່ປິດໃນແອັບ. ກໍເລີຍວ່າໄດ້ພາກັນຫາຫ້ອງພັກບ່ອນໃໝ່ແບບເລັ່ງດ່ວນ. ເລີຍວ່າໄດ້ພັກຢູ່ສວນນົງນຸດ ແຕ່ວ່າຫ້ອງຫັ້ນກໍຕິດທະເລຄືກັນ ແຕ່ວ່າເປັນທະເລສາບ. ເຊັກອິນເຂົ້າຫ້ອງແລ້ວແລ້ວ 4 ໂມງກໍຊິນັ່ງລົດອອກມາຊົມສວນ. ຄືຈຸເຮົາພັກຢູ່ນົງນຸດຣີສອດເລີຍ ກໍຈະບໍ່ໄດ້ເສຍຄ່າເຂົ້າຊົມ ແຕ່ວ່າຈະເສຍຄົນລະ 150 ບາດ ນັ່ງລົດຊົມສວນນີ້ແຫຼະ. ສວນນີ້ຄືກວ້າງແຮງ ຈຸຂ້ອຍເລາະຍັງບໍ່ໄດ້ທົ່ວຊ້ຳເດ້ນີ້. ຖ້າຜູ້ໃດທີ່ໄດ້ມາທ່ຽວພັດທະຍາຕ້ອງໄດ້ມາເດີ ສວນນົງນຸດ ເນື້ອທີ່ກວ້າງ 1,700 ໄລ່ ລະຍັງຕິດ 1 ໃນ 10 ສວນທີ່ງາມທີ່ສຸດໃນໂລກຈຸເຈົ້າ. ໃນສວນນີ້ກໍຈະມີຫຼາຍໂຊນແຮງ ຈະມີໂຊນຮູບປັ້ນ ໂຊນເປັນສວນດອກໄມ້ອີ່ຫຍັງ. ພາເດັກນ້ອຍມານີ້ເຂົາເຈົ້າມັກສຸດ. ດຽວໄວ້ຂ້ອຍຊິມາເຮັດຄລິບແຍກຊົມສວນໃຫ້ອີກຄລິບໜຶ່ງ. ສຳລັບລາຍລະອຽດເຂົ້າຊົມນັກທ່ອງທ່ຽວຫັ້ນນະ ຖ້າຄົນໄທຫັ້ນແມ່ນ 250 ຫາ 300 ຖ້າວ່າຕ່າງຊາດນີ້ແມ່ນ 350 ຫາ 500. ແຕ່ວ່າລາຄານີ້ກໍຄຸ້ມແລ້ວຈຸເຈົ້າ. ເຂົ້າມາຫັ້ນນະ ສວນສະງາມດັ່ງເທບນິຍາຍເລີຍ. ຊ່ວງນີ້ກໍຈະເປັນຊ່ວງປີໃໝ່ແດ່ ພໍ່ແມ່ຜູ້ປົກຄອງກໍພາເດັກນ້ອຍເຂົ້າມາຫຼິ້ນຫຼາຍໆ. ຂ້ອຍມັກໂຊນນີ້ທີ່ສຸດ ທີ່ເຂົາເຈົ້າແກະສະຫຼັກຮູບປັ້ນໃນຫີນຫັ້ນນະ ແບບເຂົາເຈົ້າເອົາຫີນນ້ອຍໆມາຕໍ່ໆກັນໃຫ້ມັນເປັນຮູບ. ພໍມາຮອດໂຊນໄດໂນເສົາໂຕໃຫຍ່ໆນີ້ ເຂົາເຈົ້າກໍຈະຈອດລົດໃຫ້ນັກທ່ອງທ່ຽວລົງມາຖ່າຍຮູບ. ຂ້ອຍກໍຍ່າງເລາະມາ ແຕ່ວ່າເລາະຍັງບໍ່ທັນທົ່ວຊ້ຳ ອີກທາງຫຼັງຫັ້ນນະ ເບິ່ງໃນປະຕິທິນທີ່ສວນນົງນຸດເຂົາເຈົ້າໃຫ້ເປັນຂອງຂວັນປີໃໝ່ຫັ້ນນະ ງາມໆ ແຕ່ຂ້ອຍຫາກບໍ່ໄດ້ໄປ. ພໍຕົກແລງມາກໍຊິໄປຊອກຫາຫຍັງກິນແດ່ບາດນີ້ ຈະມາຍ່າງຢູ່ຕະຫຼາດກາງຄືນ ຄົນຫຼາຍໆ. ແບບເຂົາເຈົ້າເອົາໂຕະມານັ່ງແຄມປິງ ແລ້ວກໍຊື້ນູ້ນນັ້ນນີ້ກິນ ແລ້ວກໍລົມກັນ. ແຕ່ວ່າອາຫານນີ້ຖືກ ແລ້ວກໍສົດແຮງເດີຈຸເຈົ້າ. ແລ້ວຕອນເຊົ້າກ່ອນຊິກັບກໍພາກັນໄປແວ່ຫາດນາງລຳ ແລ້ວກໍຫາດນາງລອງ ຄົນຫຼາຍແຮງຈຸເຈົ້າ ຊ່ວງປີໃໝ່ນີ້. ແລ້ວນ້ຳທະເລນີ້ກໍໃສແຮງ ຖ້າຜູ້ໃດມາທ່ຽວພັດທະຍາລອງແວະມາຫາດນີ້ເບິ່ງເດີ.